ຂາດນ້ຳທຸກຄົນ ເບິ່ງແມ ນີ້ ນ້ຳທີ່ວ່າມາກໍສ່ຳນີ້ແຫຼະທຸກຄົນ ເຂົາເຈົ້າກໍມາລໍຖ້າເອົາຢູ່ນີ້ແຫຼະເນາະ. ໂອ້ ແຕ່ອີ່ຕົນເນາະ ນ້ຳນີ້ຂາດບ້ານນີ້ນະທຸກຄົນ ແຕ່ວ່າໂຄງການມາແລ້ວທຸກຄົນເນາະ ເພາະວ່າມື້ອື່ນມື້ຮືນີ້ເຂົາເຈົ້າກໍຊິມາເອົາເຄື່ອງເອົາຫຍັງມາລະຕິບໍ ຫຼືວ່າມາສຳຫຼວດເນາະ ເພາະວ່າບ່າວເທັກກໍຢູ່ໃນຄະນະກຳມະການຄືກັນເນາະ. ຈຸດກໍຄືຊິໄປເອົາຢູ່ເທິງພຸ້ນແຫຼະເນາະ ໂຄງການເພິ່ນມາລະ ກໍໃກ້ໆນີ້ແຫຼະ ກໍຈະໄດ້ໃຊ້ນ້ຳສະດວກແລ້ວເນາະ. ເພາະວ່າຊ່ວງນີ້ໄລຍະນີ້ ເພາະວ່າເພິ່ນໃຫ້ຄະນະບ້ານ ໃຫ້ຊາວບ້ານເພິ່ນໄປສຳຫຼວດບ່ອນທີ່ວ່າເປັນໄປໄດ້ ທີ່ວ່າມີນ້ຳໃຊ້ ມີນ້ຳຫຼາຍນະທຸກຄົນເນາະ ແຕ່ວ່າໂຄງການເພິ່ນມາລະທຸກຄົນເນາະ. ເຈົ້າດຽວເດ້ນີ້ ເຮືອນສອງຫຼັງຕິດຕໍ່ກັນແບບນີ້ເລີຍເນາະ. ແມ່ນ ໜ້າຈະມີສອງຄອບຄົວ ຫຼືວ່າມີຫຼາຍຄອບຄົວ ຫຼາຍເຂີຍ ຄອບຄົວດຽວແຕ່ຫຼາຍເຂີຍ. ມີຫຼາຍເຂີຍເນາະ. ນີ້ຈະຍາວເປັນພິເສດເລີຍທຸກຄົນ. ມີຜູ້ສາວບໍ່? ໄປເບິ່ງຜູ້ສາວເນາະ. ອັນໜຶ່ງອະໄລອະ ອີນາ ອັນເສືອ ມາເລາະບ້ານເຮົານີ້ເດ້ ມາເລາະບ້ານ ແຕ່ອັນໄປຂ້ອຍປັ່ນໃບ ຂ້ອຍບໍ່ໄດ້ຕິດນະ ອັນໄປບ້ານ ເຂົາວ່າແທ້ເນາະ. ໂດຍ ໂດຍ ໂດຍ. ຂ້ອຍມາເອົາໄດ໋ ນຳອັນກຸ່ມເນາະ. ເອ ທຸກຄົນ ດຽວນີ້ເຮົາກໍມາຮອດບ້ານສະເຂດນະ ເຮົາເດີນທາງມາບ້ານສະເຂດ. ວິດີໂອນີ້ເຮົາກໍຍັງຢູ່ນຳບ່າວຫຼັງຄືເກົ່ານະທຸກຄົນ ນີ້. ບ່າວຫຼັງພາກັນໄປທ່ຽວມື້ນີ້. ບ່າວຫຼັງ ແລ້ວກໍເພີ່ມອີກຜູ້ໜຶ່ງກໍຄືນ້ອງຊາຍເນາະ ບ່າວບິກທຸກຄົນ ເປັນໄທບ້ານນີ້ແຫຼະເນາະ ເປັນຄົນບ້ານສະເຂດ ເປັນໄກນຳທ່ຽວເນາະ ວ່າຊິໃຫ້ເພິ່ນພາເລາະບ້ານຊັ້ນເດທຸກຄົນເນາະ. ເຮົາມາຮອດບ້ານນີ້ກໍ ໂອ້ 5 ໂມງແລ້ວທຸກຄົນ ຄືບໍ່ໄດ້ເບິ່ງໂມງເນາະ ຕອນນີ້ຖືວ່າ 5 ໂມງແລ້ວເນາະ ໂອ້ ຖືວ່າຄ່ຳລະນີ້. ມາບ້ານນີ້ກໍເຊັ່ນດຽວກັນທຸກຄົນເນາະ ໂອ້ຍ ຖືວ່າອຶດນ້ຳທຸກຄົນ ແຕ່ວ່າບ້ານນັ້ນບໍ່ອຶດ ແຕ່ວ່າເພິ່ນຕ້ອງເອົາໄປກິນນະ ແຕ່ວ່າບ້ານນີ້ຂາດນ້ຳທຸກຄົນ ເບິ່ງແມ ນີ້ ນ້ຳທີ່ວ່າມາກໍສ່ຳນີ້ແຫຼະທຸກຄົນ ເຂົາເຈົ້າກໍມາລໍຖ້າເອົາຢູ່ນີ້ແຫຼະເນາະ. ໂອ້ ແຕ່ອີ່ຕົນເນາະ ນ້ຳນີ້ຂາດບ້ານນີ້ນະທຸກຄົນ ແຕ່ວ່າໂຄງການມາແລ້ວທຸກຄົນເນາະ ເພາະວ່າມື້ອື່ນມື້ຮືນີ້ເຂົາເຈົ້າກໍຊິມາເອົາເຄື່ອງເອົາຫຍັງມາລະຕິບໍ ຫຼືວ່າມາສຳຫຼວດເນາະ ເພາະວ່າບ່າວເທັກກໍຢູ່ໃນຄະນະກຳມະການຄືກັນເນາະ. ຈຸດກໍຄືຊິໄປເອົາຢູ່ເທິງພຸ້ນແຫຼະເນາະ ໂຄງການເພິ່ນມາລະ ກໍໃກ້ໆນີ້ແຫຼະ ກໍຈະໄດ້ໃຊ້ນ້ຳສະດວກແລ້ວເນາະ. ເພາະວ່າຊ່ວງນີ້ໄລຍະນີ້ ເພາະວ່າເພິ່ນໃຫ້ຄະນະບ້ານ ໃຫ້ຊາວບ້ານເພິ່ນໄປສຳຫຼວດບ່ອນທີ່ວ່າເປັນໄປໄດ້ ທີ່ວ່າມີນ້ຳໃຊ້ ມີນ້ຳຫຼາຍນະທຸກຄົນເນາະ ແຕ່ວ່າໂຄງການເພິ່ນມາລະທຸກຄົນເນາະ. ໂຄງການເພິ່ນຈະດຶງນ້ຳລິນມາໃຫ້ປະຊາຊົນໄດ້ໃຊ້ເນາະ ກໍຄືຈະເອົາມາແຕ່ໂນນພູຕົວນັ້ນພຸ້ນເນາະ. ອັນນີ້ແທ້ເລີ່ມຂາດນ້ຳຕັ້ງແຕ່ເດືອນ 1 ນີ້ແຫຼະ. ມື້ນັ້ນກໍສະເໜີໄປຢູ່ກອງປະຊຸມຢູ່ສຸກສາລາມື້ນັ້ນ. ເພາະວ່າບ່າວເທັກກໍຢູ່ໃນຄະນະກຳມະການຄືກັນທຸກຄົນເນາະ ບ່າວເທັກກໍຈະໄດ້ມາເຄື່ອນໄຫວ ມາກວດເບິ່ງຢູ່ບໍລິເວນນີ້ແຫຼະເນາະ ແຕ່ວ່າຍັງບໍ່ແລ້ວ ຍັງບໍ່ຮອດມື້ເທື່ອທຸກຄົນເນາະ ໃກ້ໆນີ້ແຫຼະເນາະ ເພາະວ່າໂຄງການເພິ່ນກໍອະນຸມັດແລ້ວເນາະ ມີແຕ່ວ່າໃຫ້ເຂົາເຈົ້າລໍຖ້າເນາະ ບາງເທື່ອກໍມໍ່ໆນີ້ຮຸເນາະ. ນີ້ກໍເປັນຕາໜ້າເຫັນໃຈເຂົາເຈົ້າເນາະທຸກຄົນເນາະ ແຕ່ວ່າລົງເທິງຂອງບ້ານສະເຂດເນາະ ກໍອຶດນ້ຳເນາະ ກໍຄືມັນຈະເປັນລົງໄປແນວນີ້ເນາະ ມັນຈະຢູ່ນຳໂນນພູເລີຍທຸກຄົນ ສະເພາະບ້ານສະເຂດເນາະ. ບ້ານນີ້ບ່າວເທັກກໍເຄີຍພາທຸກຄົນມາເບິ່ງໃນວິດີໂອກ່ອນໆນັ້ນແຫຼະທຸກຄົນເນາະ ແຕ່ວ່າຊ່ວງນີ້ເປັນຊ່ວງລະດູແລ້ງເນາະ ກໍຈະພາທຸກຄົນມາອັບເດດເບິ່ງເປັນແຕ່ລະໄລຍະເນາະ. ນີ້ປະຊາຊົນກໍຖືວ່າຂາດນ້ຳຫຼາຍທຸກຄົນ ນີ້ເຂົາເຈົ້າກໍມາລໍຖ້າເອົານ້ຳຢ່າງເປັນຕາໜ້າສົນໃຈ ເປັນຕາໜ້າເຫັນໃຈເນາະທຸກຄົນເນາະ. ໂອ້ ດຽວເຮົາຈະພາທຸກຄົນເລາະລົງໄປທີ່ບ້ານນ້ອງຊາຍນີ້ນະທຸກຄົນ ຢູ່ເຂດລຸ່ມພຸ້ນເນາະ ຢູ່ເຮືອນນ້ອງຊາຍເນາະ. ໄປ ເຮົາຊິລົງໄປລຸ່ມພຸ້ນ ລຸ່ມພຸ້ນ ຍ່າງໄປ ບັດນັ້ນຍ່າງຂຶ້ນມາ ຕົວເອົາລົດຈັກໄປກໍໄດ້ ຕົວອ້າຍຕາມໄປ. ໂອເຄ ໂອເຄ ຄັນແມ່ນຫຼັງອ້າຍຈື່ໃຫ້ແມ່ນ ໂອເຄ ດຽວອ້າຍຕາມໄປ. ເຮົາຊິລົງໄປເຮືອນຂອງນ້ອງຊາຍພຸ້ນເນາະທຸກຄົນເນາະ. ໄປບໍ່? ມາໄດ້. ຍັງ ຍັງ ຍັງ. ເຮືອນຊານບ້ານນີ້ກໍຈຳນວນຫຼາຍກໍຖືວ່າຍັງຂາດເຂີນຢູ່ທຸກຄົນເນາະ. ນີ້ກໍຈະເປັນເຮືອນຕູບເຮືອນຍາວກໍຫຼາຍພໍສົມຄວນແຫຼະທຸກຄົນເນາະ. ໂອເຄ ຈອດຫັ້ນແຫຼະ. ນີ້ເຮືອນເຂົາເຈົ້າເນາະ. ສະບາຍດີ ເຮັດຫຍັງກິນແລງເນາະ? ມິດ ນີ້ເນາະ ເສົາເຮືອນເຂົາເຈົ້າກໍຫຼາຍເສົາພໍສົມຄວນທຸກຄົນ. ເຮົາຈະຍ່າງລົງໄປລຸ່ມພຸ້ນເນາະທຸກຄົນ. ບັນຍາກາດໃນບ້ານເນາະ. ໂອ້ ບ້ານນີ້ກໍຖືວ່າເປັນບ້ານໜຶ່ງທີ່ວ່າໃຫຍ່ຢູ່ເນາະທຸກຄົນ ເພາະວ່າເພິ່ນຍົກຍ້າຍບ້ານຈາກບ້ານສະສູດມາໃສ່ສະເຂດເນາະ. ກ່ອນໜ້ານັ້ນມີສອງບ້ານເນາະ ກໍຄືບ້ານສະສູດ ແລ້ວກໍບ້ານສະເຂດ ແລ້ວກໍຍົກຍ້າຍມາຢູ່ເປັນບ້ານໃຫຍ່ນະທຸກຄົນເນາະ. ກໍຄືແບບຍຸບບ້ານນ້ອຍມາໃສ່ບ້ານໃຫຍ່ນະທຸກຄົນ ໃຫ້ມັນຂຶ້ນເປັນບ້ານໃຫຍ່ ເປັນບ້ານດຽວເນາະ. ກໍຊຸມື້ນີ້ກໍຂຶ້ນຊື່ວ່າບ້ານສະເຂດເນາະ. ນີ້ ເຮົາຊິພາທຸກຄົນເລາະເບິ່ງບັນຍາກາດຍາມແລງໆ ຢູ່ພາຍໃນບ້ານນີ້ແຫຼະທຸກຄົນເນາະ. ມື້ນີ້ເຮົາອາດຈະກັບບ້ານຄ່ຳເນາະ. ໂອ້ ຫຼັງນີ້ເປັນຊົງໂມເດີນນະທຸກຄົນ ປິ່ນໄປທາງລົມຄັກ. ເຮົາກໍຈະລົງມາເລື້ອຍໆນະ ເປັນພູໄປນະເນາະ ກໍຈະປຸກຢູ່ນຳເປີ້ນພູທຸກຄົນ. ບໍລິເວນນີ້ກໍຈະມີບ້ານເຮືອນຢູ່ລຸ່ມນີ້ອີກເນາະ. ອັນນີ້ກໍຈະມີຢູ່ທາງນີ້ອີກເນາະ ແຕ່ເຮົາຈະລົງໄປທາງເສັ້ນນີ້ນະທຸກຄົນ. ຖ້າຝົນຕົກນີ້ຖືວ່າທ່ຽວຍາກພໍສົມຄວນທຸກຄົນ ມັນມື່ນເນາະ ເປັນຂີ້ດິນຕົມໄປແນວນີ້ເນາະ. ເຮົາຊິບໍ່ໄປຕາມເສັ້ນທາງຊະເນາະ ເຮົາຊິລັດໄປທີ່ທຸກຄົນ ຈະໄດ້ໃຫ້ທຸກຄົນໄດ້ເຫັນຍາມແລງໆ ວ່າເຂົາເຈົ້າເຮັດຫຍັງແດ່ຊີ້ນະທຸກຄົນເນາະ. ນີ້ ອັນນີ້ກໍເຮືອນຕູບກໍຍັງມີຫຼາຍທຸກຄົນ ນີ້ເຫັນບໍ່? ນີ້ ໂອ້ ເຫັນຜູ້ສາວປິດແຄມທຸກຄົນ. ປິດແຄມໃສ່ຜູ້ສາວໄປ. ນີ້ເຮືອນເຂົາເຈົ້າ. ສະບາຍດີ. ໂອ້ ປິດແຄມ. ໂອ້ ຍັງບໍ່ໝົດເທື່ອເນາະ ແຄມນີ້ເນາະ. ເຂົາເຈົ້າຊື້ໂລເທົ່າໃດຢູ່ບ້ານເຮົາ? 38,000. ໂອ້ ໂລ 38 ໂລ 38,000 ທຸກຄົນເນາະ ເປັນເງິນກີບ. ນີ້ 30,000 ກີບ 38,000 ກີບຕໍ່ໂລ. ໂອ້ ລາຄາດີເດ້ເນາະ. ໂລໜຶ່ງເທົ່າໃດ? 38,000. ໂອ້ ໂລໜຶ່ງ 38,000 ກີບເນາະ. ແຕ່ວ່າຕ້ອງໄດ້ລິເອົາແບບນີ້ເນາະ. ແມ່ນ ໄດ້ຕີອັນດອກມັນອອກ. ແບບນີ້ນີ້ໂລໜຶ່ງ 38,000 ກີບ. ແມ່ນ. ມື້ໜຶ່ງໄດ້ຈັກໂລ? ບໍ່ຮູ້. ເຮັດໄປເລື້ອຍໆເນາະ ເຮັດໄປເຮັດໄປ. ໂອ້ ບາງມື້ກໍໄດ້ຫຼາຍ ບາງມື້ໄດ້ໜ້ອຍເນາະ. ອຶດນ້ຳບໍ່ເຮົາແຖວນີ້ນະ? ຂາດນ້ຳບໍ່? ຂາດເນາະ. ຈະແກ້ໄຂກໍປັບແຖວໆບໍລິເວນນີ້ແຫຼະທຸກຄົນ ເພາະວ່າສ່ວນລຸ່ມໆພຸ້ນ ແຖວວ່ານ້ຳນີ້ສະດວກຢູ່ເນາະ ເພາະວ່າບໍ່ເຮັດມາແລ້ວນີ້ ຄືວ່າຍັງສະດວກຢູ່. ຂາດແຕ່ແຖວໆບໍລິເວນນີ້ຂຶ້ນໄປເທິງນີ້ເນາະ ຄືວ່າ ຄືບໍ່ເຮັດເອີຍເກີ່ນໄປຫວ່າງກີ້ແຫຼະ ຈະມີໂຄງການມາໃຫ້ມໍ່ໆນີ້ທຸກຄົນເນາະ. ໃກ້ຈະມາແລ້ວແຫຼະເນາະ ໂຄງການ ເພາະວ່າເພິ່ນອະນຸມັດແລ້ວ. ນີ້ດອກແຄມ ໃສ່ຄອນມອນນະ ຄອນມອນນະ ອັນນັ້ນນະ. ສາວນ້ອຍນີ້ ຢູ່ ປ.ຫຍັງແລ້ວ? ຢູ່ ປ.ອີນາ ປ.4. ໂອ້ຍ ເປັນສາວບັກໃຫຍ່ໆແລ້ວເດ້ນະ ປີໜ້າກໍເອົາຜົວບໍ່ຈັກຫັ້ນນະ. ໄປ ເຮົາຊິລົງໄປລຸ່ມພຸ້ນຕໍ່ທຸກຄົນ. ເອົາ ຂອບໃຈເດີ. ເຮົາລົງໄປລຸ່ມຕໍ່ທຸກຄົນ. ເຮົາຟ້າວແດ່ເນາະ ເພາະວ່າ 5 ໂມງປາຍແລ້ວທຸກຄົນ. ຢ້ານໄປຮອດດອຍຢ້ານຄ່ຳເນາະ. ເຮົາຊິໄດ້ພາທຸກຄົນລົງໄປເບິ່ງບັນຍາກາດແຖວໆລຸ່ມນີ້ກ່ອນເນາະ. ສະບາຍດີໝົດຈຸລ່ອງຈຸນາງ. ເຮັດອີນາປ່ອງເດີ. ຈຸກາ ປ່ອງຈາລືໆ ປ່ອງກະຕອນ. ໂອ້ ມາຢ້ຽມເພິ່ນກ່ອນ. ຈະເອ ສະບາຍດີ ສະບາຍດີໝົດຈຸລ່ອງ. ເຮັດຮີດ ເຮັດຮີດ. ອໍ ຕາຍອີນາ ຕາຍອີນາ ຕາຍເປັດຕາຍໄກ່. ບໍ່ ໄກ່ຊື່ ໆ ໄກ່ຊື່ໆ. ໂອ້ ນີ້ຢູ່ຈັກຄົນ? ຫົກ. ອູ້ ດົກສະເລະ. ເອີຍ ນີ້ບໍ່ແມ່ນ ເພາະວ່າ ຜູ້ຍິງສອງຄົນ ອໍ ຜູ້ຊາຍສີ່ຄົນ. ອໍ ຫົກ. ໂອເຄ ໂອເຄ ໄປຫາເຮົາບິກນີ້ກ່ອນ. ອັນ ຂອບໃຈ ອັນ ໜຶ່ງອະໄລ ອີນາ ອັນ ເຊື່ອ ມາເລາະ ມາເລາະບ້ານເຮົານີ້ເດ້ ມາເລາະບ້ານ ແຕ່ອັນໄປຂ້ອຍປັ່ນໃບ ຂ້ອຍບໍ່ໄດ້ຕິດນະ ອັນ ໄປບ້ານ ເຂົາວ່າແທ້ເນາະ. ໂດຍ ໂດຍ ໂດຍ. ຂ້ອຍມາເອົາໄດ໋ ນຳອັນກຸ່ມເນາະ. ກຸ່ມແຕ່ອັນ ມາ ກິນເຫຼົ້າ. ໂອ້ ມີຄອນມອນ ຄອນມອນ. ອໍ ພວກເພິ່ນຢູ່ຫັ້ນ. ຄອນມອນແປວ່າຜູ້ສາວເນາະ. ເອີ ອໍ ໂອເຄ ອີລົງໄປຫາເຮົາບິກກ່ອນ ນີ້ ນັດເຮົາບິກໄວ້ນີ້ ລົງໄປຫາເພິ່ນມື້ໜຶ່ງ. ຂອບໃຈ. ເອີ ໂອ້ ມືດແດ່ໜ້ອຍໜຶ່ງທຸກຄົນ ເພິ່ນບໍ່ໄຕ້ໄຟຟ້າເນາະ. ຄອນບ່າວ ໄປ ເຮົາລົງໄປເຮືອນທ້າວບິກເລີຍເນາະທຸກຄົນເນາະ. ເຮົາວ່າເຮົານັດເພິ່ນໄວ້ແລ້ວ ເຮືອນເພິ່ນຢູ່ລຸ່ມຫັ້ນນະ. ເອີ ຄອນບ່າວ. ໄປທຸກຄົນ ເຮົາລົງໄປລຸ່ມນີ້ເນາະ. ເດ້ ມາຫາແລ້ວນີ້ ອັນນີ້ແມ່ນເຮືອນພີ່ນ້ອງເຮົາບິກເດ້ນີ້. ຜົວເດ້ ຜົວເດ້. ບໍ່ແນ່ໃຈວ່າຈະແໜ້ນໜາຫຼືບໍ່ເນາະ. ພື້ນນີ້ເປັນໄມ້ໄຜ່ຫຼືວ່າໄມ້ ໄມ້ປ່ອງ. ນີ້ໆ ຢູ່ລຸ່ມນີ້. ໝົດມື້ ບາງເທື່ອກໍຄໍແຫ້ງນີ້. ດູ ເຫັນບໍ່ ເຮືອນຍາວ ເຮືອນຍາວ. ເຮືອນຍາວ. ເອີ ເປັນຈັ່ງເຮືອນຍາວ ເຮືອນຍາວ. ເຮືອນຍາວ. ເອີ ມັນຍາວຫັ້ນນະ. ຫຼັກໆ ເຂົາເຈົ້າຈະຢູ່ນຳກັນຫຼາຍເຂີຍນະ ແລ້ວສ່ວນໃຫຍ່ເຂົາເຈົ້າເຮັດເຮືອນຍາວໆເນາະ. ເຈົ້າດຽວເດ້ນີ້. ເຮືອນສອງຫຼັງຕິດຕໍ່ກັນແບບນີ້ເລີຍເນາະ. ແມ່ນ. ໜ້າຈະມີສອງຄອບຄົວ ຫຼືວ່າມີຫຼາຍຄອບຄົວ? ຫຼາຍເຂີຍ ຄອບຄົວດຽວແຕ່ຫຼາຍເຂີຍ. ເອີ ມີຫຼາຍເຂີຍເນາະ. ເອີ ນີ້ ຈະຍາວເປັນພິເສດເລີຍທຸກຄົນ. ມີຜູ້ສາວບໍ່? ໄປເບິ່ງຜູ້ສາວນະ. ນີ້ໆ ວ່າແລ້ວນະ ວ່າແລ້ວນະ. ໂອ້ ຊ່າງຕັດຜົມນີ້ລາຄາເທົ່າໃດ? ຊ່າງຕັດຜົມນີ້ ຫົວໜຶ່ງເທົ່າໃດ? ຫົວ 10,000. ໃສເຮືອນບິກຢູ່ໃສ? ເຮືອນບ່າວບິກຢູ່ໃສ? ຫຼັງນັ້ນຫັ້ນແມ່ນບໍ່? ເອີ ເຮືອນບິກນະ. ນີ້ກໍໜຸ່ມຂວັນມອນ ຜູ້ສາວເນາະ. ຂວັນມອນ ຂວັນມອນ ສາວງາມແທ້. ອໍ ຜູ້ສາວດົກຄັກ. ຂວັນມອນ ໂອ້ ນີ້ ຂວັນມອນຂີ້ອາຍຄັກ. ເພິ່ນອາບນ້ຳທຸກຄົນ. ນີ້ ອາບິກເພິ່ນມາລະນະ. ຮູ້ແລ້ວເຮືອນນະ ເພາະວ່າເພິ່ນບອກແຕ່ກີ້ນີ້ ນີ້ເພິ່ນຂຶ້ນເຮືອນໃໝ່ຫຼັງນີ້ມາຕອນນະ. ວ່າໂຕໄປສີໄຊທອງບໍ ເຂົາແລ້ວນີ້. ນີ້ເຮົາກໍຮອດເຮືອນນ້ອງຊາຍທຸກຄົນນີ້. ຈັກລ່ອງຢູ່ນີ້? ຢູ່ສັກແສນລ່ອງ? ຫ້າລ່ອງ. ໄດ້ພັດທະນາເຮືອນ. ສະບາຍດີອາຈ້ອງ ແມ່ຈ້ອງ ຢູ່ດີມີແຮງ. ທຳມະດາ ພໍ່ແມ່ທຸກຄົນ. ໂອ້ ກ້ອງເຮົາຈະມືດເລີຍທຸກຄົນ ເພາະວ່າມັນຄ່ຳແລ້ວເນາະ ກ້ອງເຮົາເບິ່ງບໍ່ເຫັນເລີຍ. ເບິ່ງທີມງານເນາະ ໂອ້ ບໍ່ໄດ້ປົດເກີບມື້ນີ້. ນີ້ວິວເນາະ. ເຮັດຫຍັງຢູ່ເນາະ? ເຮັດອີໜ້າປ່ອງ. ເຮັດອີໜ້າປ່ອງເດີ. ໂອ້ຍ ຕົວໜູ ລ້ຽງໄວ້ຫຍັງໜູອັນນີ້ນະ? ເຂົາເຈົ້າລ້ຽງໜູຫວາ? ໜູຂາວເນາະ. ໜູຂາວ ໜູເຜືອກອະ ເຂົາເຈົ້າກິນເດ້ນີ້. ແມ່ນຈັ່ງໃດ? ກິນ ແຕ່ບໍ່ກ້າກິນນະ. ລ້ຽງເອົາໄວ້ຊື່ໆ ລ້ຽງໄວ້ຊື່ໆ. ປາໂທ້ໆ ລຽນແຖວເລີຍ ລຽນແຖວ. ໜ້າຮັກຫຼາຍເບິ່ງເນາະ ເຈົ້າເກາະລຽນແຖວເລີຍນະ. ບໍ່ກ້າກິນຢູ່ ມັນໜ້າຮັກໂພດນີ້. ຕາມັນສີມ່ວງ ສີສົ້ມ ນຶກວ່າລ້ຽງກິນ. ໂອ້ ລ້ຽງໄວ້ລ້າໆເນາະ. ລ້ຽງໄວ້ລ້າ ໆ. ໂອ້ຍ ອັນເລື່ອງຕຸ້ຍນີ້ ໂອ້ ຫຼາຍໂຕ ນີ້ ໂຕພໍ່ພັນມາຢູ່ນີ້ນະ ສອງໂຕ. ໂຕນີ້ໂຕພໍ່ເນາະ ໜູເຜືອກທີ່ນີ້ເອີ້ນວ່າ ໜູເຜືອກ ໜູຂາວຫັ້ນແຫຼະ. ເຮັດອີໜ້າປ່ອງ ໄອ້ມີອີໜ້າປ່ອງ. ມືດຈັງເລີຍ. ມັນລຶ້ງແລ້ວເນາະ. ເອົາແລ້ວ ບ່າວຫຼັງບໍ່ເຄີຍເຫັນໜູເລີຍບັດນີ້. ໂອເຄ ທຸກຄົນ ເຮົາຊິເຊົາເມື່ອຍຢູ່ນີ້ບຶດໜຶ່ງເນາະ ເຮົາຄ່ອຍຊິຖ່າຍຄລິບອີກຕື່ມໜ້ອຍໜຶ່ງ ເຮົາກໍຊິເດີນທາງກັບ.